ລັດຖະບານໄດ້ຕັ້ງເປົ້າໝາຍແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໄລຍະ 2026 ຫາ 2030 ປະກອບດ້ວຍຫົກເປົ້າໝາຍຫຼັກ ແລະ 26 ແຜນວຽກຈຸດສຸມ ເພື່ອນຳພາປະເທດຊາດໄປສູ່ການພັດທະນາທີ່ຍືນຍົງ ແລະ ທົ່ວເຖິງໃນທຸກມິຕິ. ແຜນງານດັ່ງກ່າວສະເໜີໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໃນໂອກາດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈັດຂຶ້ນລະຫວ່າງວັນທີ 6 ຫາ 8 ມັງກອນ 2026. ເປົ້າໝາຍທີ 1 ສ້າງເສດຖະກິດທີ່ເຂັ້ມແຂງດ້ວຍຕົນເອງ. ເປົ້າໝາຍນີ້ແມ່ນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ໂດຍອີງໃສ່ທ່າແຮງພາຍໃນປະເທດ ເພື່ອໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ. ແຜນງານນີ້ປະກອບມີຫົກວຽກຈຸດສຸມທີ່ຄວບຄຸມຫຼາຍດ້ານ. ທຳອິດ, ລັດຖະບານຈະນຳໃຊ້ທ່າແຮງບົ່ມຊ້ອນຂອງປະເທດ ເພື່ອຍູ້ແຮງເສດຖະກິດໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ມີຄຸນນະພາບສູງ. ສິ່ງນີ້ແມ່ນໝາຍເຖິງການໃຊ້ປະໂຫຍດຈາກຊັບພະຍາກອນທຳມະຊາດ, ຕຳແໜ່ງທາງພູມສາດ ແລະ ທ່າແຮງຕ່າງໆຂອງປະເທດໃຫ້ເກີດປະໂຫຍດສູງສຸດ. ທີສອງ ແມ່ນການພັດທະນາເສດຖະກິດມະຫາພາກໃຫ້ມີຄວາມເຂັ້ມແຂງ ແລະ ໝັ້ນທ່ຽງ, ເຊິ່ງໝາຍເຖິງການຄຸ້ມຄອງນະໂຍບາຍການເງິນ, ການຄັງ ແລະ ເງິນຕາໃຫ້ມີຄວາມສົມດຸນ. ນອກຈາກນັ້ນ, ລັດຖະບານຈະຍົກສູງປະສິດທິພາບການລົງທຶນໃຫ້ມີຄຸນນະພາບ ແລະ ເກີດຜົນປະໂຫຍດຢ່າງແທ້ຈິງຕໍ່ເສດຖະກິດ. ແຜນວຽກສຳຄັນອີກດ້ານໜຶ່ງ ແມ່ນການພັດທະນາຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງໃຫ້ມີຄວາມເຂັ້ມແຂງ, ສາມາດແຂ່ງຂັນກັບພາກພື້ນ ແລະ ສາກົນໄດ້. ໃນຂະນະດຽວກັນ, ລັດວິສາຫະກິດ ແລະ ເສດຖະກິດລວມໝູ່ຂອງປະຊາຊົນຈະໄດ້ຮັບການພັດທະນາໃຫ້ມີຄຸນນະພາບ ແລະ ເຂັ້ມແຂງຂຶ້ນ. ສຳຄັນທີ່ສຸດ, ລັດຖະບານຈະພັດທະນາເສດຖະກິດດິຈິຕອນໃຫ້ມີຄວາມເຂັ້ມແຂງ ເພື່ອຂັບເຄື່ອນການພັດທະນາເສດຖະກິດສັງຄົມໃຫ້ທັນສະໄໝ ແລະ ຍືນຍົງ. ເຊື່ອໝັ້ນວ່າ ບັນດາມາດຕະການເຫຼົ່ານີ້ຈະເປັນຫົວໃຈຫຼັກສຳຄັນໃນການຂັບເຄື່ອນເສດຖະກິດຂອງປະເທດໃຫ້ບັນລຸເປົ້າໝາຍອັນທ້າທາຍ ຄືເຮັດໃຫ້ເສດຖະກິດຂະຫຍາຍຕົວໃນລະດັບ 6 ສ່ວນຮ້ອຍຕໍ່ປີ. ເປົ້າໝາຍທີສອງ ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ ແລະ ນຳໃຊ້ເຕັກໂນໂລຊີທີ່ທັນສະໄໝ. ເປົ້າໝາຍນີ້ມີສີ່ແຜນວຽກຈຸດສຸມ. ແຜນວຽກທຳອິດແມ່ນພັດທະນາການສຶກສາໃຫ້ມີຄຸນນະພາບ ເພື່ອຮອງຮັບການພັດທະນາຂອງປະເທດຊາດ. ສິ່ງນີ້ແມ່ນຫຼັງຈາກການປັບປຸງທັງລະບົບການສຶກສາ, ການຝຶກອົບຮົມຄູສອນ, ການພັດທະນາຫຼັກສູດທີ່ທັນສະໄໝ ແລະ ສອດຄ່ອງກັບຄວາມຕ້ອງການຂອງຕະຫຼາດແຮງງານ. ລັດຖະບານຈະພັດທະນາວຽກງານສາທາລະນະສຸກ ແລະ ການບໍລິການດ້ານສາທາລະນະສຸກໃຫ້ມີຄຸນນະພາບ ແລະ ທົ່ວເຖິງທຸກພື້ນທີ່. ຈະພັດທະນາສີມືແຮງງານໃຫ້ໄດ້ທັງປະລິມານ ແລະ ຄຸນນະພາບ ເພື່ອຕອບສະໜອງຄວາມຕ້ອງການຂອງການພັດທະນາປະເທດ. ສຸດທ້າຍ, ການພັດທະນາບຸກຄະລາກອນພາກລັດໃຫ້ມີຄຸນນະພາບສູງຂຶ້ນ ເປັນອີກດ້ານໜຶ່ງທີ່ສຳຄັນ ເພື່ອໃຫ້ການບໍລິການລັດມີປະສິດທິພາບ. ເປົ້າໝາຍທີສາມ ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ຕົວເມືອງ ແລະ ເຂດຊົນນະບົດໄດ້ຮັບການພັດທະນາຢ່າງສົມຄູ່ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ຫຼຸດລົງ. ເປົ້າໝາຍທີສາມ ແມ່ນການປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ໂດຍໃຫ້ຕົວເມືອງ ແລະ ຊົນນະບົດໄດ້ຮັບການພັດທະນາຢ່າງສົມຄູ່ ແລະ ແກ້ໄຂຄວາມທຸກຍາກຢ່າງຕໍ່ເນື່ອງ. ເປົ້າໝາຍນີ້ມີຫົກແຜນວຽກຈຸດສຸມ. ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ ແມ່ນບຸລິມະສິດອັນດັບຕົ້ນ, ລວມທັງການປັບປຸງ ແລະ ກໍ່ສ້າງຮາກຖານການເມືອງໃຫ້ເຂັ້ມແຂງ. ລັດຖະບານຈະປັບປຸງວຽກງານຄ້ຳປະກັນສະບຽງອາຫານ ແລະ ໂພຊະນາການໃຫ້ທົ່ວເຖິງ ແລະ ມີຄຸນນະພາບສູງຂຶ້ນ ເພື່ອໃຫ້ປະຊາຊົນມີສຸຂະພາບທີ່ດີ. ການສົ່ງເສີມ ແລະ ພັດທະນາໄວໜຸ່ມ, ແມ່ຍິງ, ເດັກນ້ອຍ ແລະ ຄວາມສະເໝີພາບຍິງຊາຍ ເປັນອີກດ້ານໜຶ່ງທີ່ໄດ້ຮັບຄວາມສຳຄັນ. ສ່ວນວຽກງານຖະແຫຼງຂ່າວ ຈະພັດທະນາໃຫ້ທັນສະໄໝ ແລະ ວ່ອງໄວ, ຄຽງຄູ່ກັບການສົ່ງເສີມວັດທະນະທຳທີ່ເປັນເອກະລັກຂອງຊາດ ແລະ ສ້າງໃຫ້ສັງຄົມມີຄວາມສາມັກຄີ. ລັດຖະບານຈະປັບປຸງລະບົບປະກັນສັງຄົມ, ປົກປ້ອງສັງຄົມໃຫ້ກວ້າງຂວາງ ແລະ ມີຄຸນນະພາບດີຂຶ້ນ. ບັນຫາລະເບີດບໍ່ທັນແຕກທີ່ຕົກຄ້າງມາແຕ່ສົງຄາມ ຈະຖືກແກ້ໄຂຢ່າງຕໍ່ເນື່ອງ, ພ້ອມກັບການປັບປຸງຊີວິດການເປັນຢູ່ຂອງປະຊາຊົນທີ່ໄດ້ຮັບຜົນກະທົບ. ເປົ້າໝາຍທີສີ່ ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ມີຄວາມຍືນຍົງ, ສາມາດກຽມພ້ອມຮັບມືກັບການປ່ຽນແປງຂອງດິນຟ້າອາກາດ ແລະ ໄພພິບັດຕ່າງໆ, ໂດຍມີສາມແຜນວຽກຈຸດສຸມຄື ການຄຸ້ມຄອງ ແລະ ນຳໃຊ້ຊັບພະຍາກອນທຳມະຊາດປ່າໄມ້, ທີ່ດິນ, ນ້ຳ ແລະ ແຮ່ທາດ ຈະຕ້ອງມີແຜນການທີ່ຊັດເຈນ, ນຳໃຊ້ຢ່າງປະຢັດ ແລະ ໃຫ້ເກີດຜົນປະໂຫຍດສູງສຸດ, ເພື່ອຮັບປະກັນວ່າ ຊັບພະຍາກອນທຳມະຊາດຈະບໍ່ຖືກທຳລາຍ ແລະ ສາມາດນຳໃຊ້ໄດ້ໃນໄລຍະຍາວ. ລັດຖະບານຈະສົ່ງເສີມການເຕີບໂຕສີຂຽວ ແລະ ແກ້ໄຂບັນຫາການປ່ຽນແປງຂອງດິນຟ້າອາກາດ ເພື່ອຫຼຸດຜ່ອນການປ່ອຍອາຍພິດເຮືອນແກ້ວ, ການປ້ອງກັນ, ການຄວບຄຸມ ແລະ ການຟື້ນຟູຫຼັງຈາກໄພພິບັດຕ່າງໆ ຈະເພີ່ມທະວີຂຶ້ນ ເພື່ອປົກປ້ອງຊີວິດ ແລະ ຊັບສິນຂອງປະຊາຊົນ. ເປົ້າໝາຍທີຫ້າ ພັດທະນາການເຊື່ອມໂຍງເຊື່ອມຈອດພາກພື້ນ ແລະ ສາກົນໃຫ້ກວ້າງຂວາງ ແລະ ມີປະສິດທິຜົນ, ໂດຍມີສີ່ແຜນວຽກຈຸດສຸມຄື ລັດຖະບານຈະພັດທະນາໂຄງລ່າງພື້ນຖານທີ່ສາມາດເຊື່ອມຈອດເຊື່ອມໂຍງພາຍໃນປະເທດ ແລະ ສາກົນ ເພື່ອອຳນວຍຄວາມສະດວກໃຫ້ແກ່ການຜະລິດ, ການບໍລິການ, ການຄ້າ ແລະ ການລົງທຶນ. ສິ່ງນີ້ລວມທັງການກໍ່ສ້າງຖະໜົນຫົນທາງ, ທາງລົດໄຟ, ສະໜາມບິນ ແລະ ໂຄງລ່າງພື້ນຖານດິຈິຕອນ. ການເສີມຂະຫຍາຍການພົວພັນຮ່ວມມື, ການເຊື່ອມໂຍງການຄ້າ ແລະ ການລົງທຶນກັບຕ່າງປະເທດ ຈະດຳເນີນໄປຢ່າງຕັ້ງໜ້າ. ການພັດທະນາເຂດແຄວ້ນ ແລະ ທ້ອງຖິ່ນໃຫ້ມີຄວາມສົມດຸນ ແລະ ເຂັ້ມແຂງຕາມທ່າແຮງບົ່ມຊ້ອນຂອງແຕ່ລະພື້ນທີ່ ເປັນອີກບຸລິມະສິດໜຶ່ງ. ຕົວເມືອງ ແລະ ເຂດເສດຖະກິດພິເສດ ຈະຖືກພັດທະນາໃຫ້ກາຍເປັນຖານການຜະລິດ, ການລົງທຶນ ແລະ ການທ່ອງທ່ຽວທີ່ສຳຄັນຂອງປະເທດ. ເປົ້າໝາຍທີຫົກ ພັດທະນາການຄຸ້ມຄອງ, ບໍລິຫານລັດໃຫ້ມີປະສິດທິພາບ, ການເມືອງມີສະຖຽນລະພາບ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ຍຸຕິທຳ ແລະ ສີວິໄລ. ເປົ້າໝາຍນີ້ມີສາມແຜນວຽກຈຸດສຸມຄື ລັດຖະບານຈະຍົກສູງປະສິດທິພາບການປົກຄອງ, ບໍລິຫານລັດໃຫ້ມີຄວາມກະທັດຮັດ, ວ່ອງໄວ ແລະ ເຄັ່ງຄັດຕາມກົດໝາຍ, ຕາມທີ່ຊ້ຳສ້າງ, ກົນໄກ ແລະ ລະບຽບການປະສານງານລະຫວ່າງພາກລັດ ຈະຖືກປັບປຸງໃຫ້ມີຄວາມເປັນເອກະພາບຫຼາຍຂຶ້ນ. ສຸດທ້າຍ, ການຮັບປະກັນສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ພ້ອມທັງການສ້າງສັງຄົມສາມັກຄີປອງດອງ ແລະ ຍຸຕິທຳ ເປັນພື້ນຖານສຳຄັນ ເພື່ອໃຫ້ການພັດທະນາສາມາດດຳເນີນໄປໄດ້ຢ່າງຕໍ່ເນື່ອງ ແລະ ມີປະສິດທິຜົນ. ແຜນພັດທະນາ 5 ປີນີ້ ສະແດງໃຫ້ເຫັນເຖິງວິໄສທັດທີ່ຮອບດ້ານຂອງລັດຖະບານ ໃນການພັດທະນາປະເທດໃນທຸກມິຕິ, ນັບແຕ່ເສດຖະກິດ, ສັງຄົມ, ສິ່ງແວດລ້ອມ, ການເຊື່ອມໂຍງສາກົນ ແລະ ການປົກຄອງ ເພື່ອນຳພາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປສູ່ອະນາຄົດທີ່ຈະເລີນຮຸ່ງເຮືອງ, ຍືນຍົງ ແລະ ທົ່ວເຖິງ.